ສະບາຍດີພີ່ນ້ອງ ໝົດສູ່ຜູ້ສູ່ຄົນ ມື້ນີ້ກະອອກມາຂາຍຂອງຄືເກົ່າ ແມ່ເຖົ້ານ້ອຍກະຂາຍຂອງຄືເກົ່າພີ່ນ້ອງເອີຍ ຍັງຕົ້ມໝີ່ ແມ່ເຖົ້ານ້ອຍເພິ່ນຊິຕົ້ມໝີ່ ຕົ້ມໝີ່ກິນ ຕົ້ມໝີ່ ນັ່ງຢູ່ເດີ ແມ່ເຖົ້ານ້ອຍ ນັ່ງນຳກັນນີ້ເນາະ ເຈົ້າກໍນັ່ງ ຖ້າເບິ່ງຄລິບແມ່ນ້ອຍ ພີ່ນ້ອງ ກິນຕົ້ມໝີ່ ກຳລັງຕົ້ມຢູ່ນະ ໝໍ້ພວກກໍວ່າຈັກເນາະ ອັນໃສ່ອັນນັ້ນແດ່ ລູກชิ้ນດິບນັ້ນ ກ້ອງຢູ່ ກ້ອງເຮົາມັນໃສເດ້ ກ້ອງເຮົາມັນເຮັດໃຫ້ໜ້າກ້ຽງໜ້າ ບໍ່ມີຜ້າ ຈັກເຮັດໄດ້ສາວໂອນ ກ້ອງບໍ່ງາມ ມັນເປັນມານຳ ມັນຢູ່ໃນເຄື່ອງນະ ບໍ່ແມ່ນໂຫຼດມາໃດ ກໍນັ້ນແຫຼະ ມັນກ້ອງບໍ່ງາມ ກ້ອງແບບໂທລະສັບມັນລາຄາຖືກນະພີ່ນ້ອງ ມັນກໍຊິໃສ ຖ້າກ້ອງງາມນະ ມັນຕ້ອງທຳມະຊາດໄປເລີຍ ມັນເຫັນເບິດ ມັນຫຍັງ ຄືໄອໂຟນເນາະ ຄືກ້ອງອັນໂທລະສັບອັນມົນຖ່າຍເອົາໄອໂຟນ ຊື້ຫຍັງນ້ອງດາວ? ກ້ອງເອື້ອຍກໍຍັງວ່າບໍ່ປານໃດ ນ້ອງດາວເພິ່ນມາຊື້ຂອງມາຫຼິ້ນພີ່ນ້ອງ ບໍ່ຕົວະກັນກະ ໂອນນັ້ນຈັກມື້ອີ່ຫຍັງພີ່ນ້ອງເອີຍ ມື້ນີ້ຄືຊິເປັນແບບວ່າໃຈດີບໍ່ ຫຼືແນວໃດເນາະພີ່ນ້ອງ ໃຈດີ ເພິ່ນມາອຸດໜູນຈ້ຳເອັນລູກຊີ້ນຂ້ອຍ ລວງເງິນພີ່ນ້ອງບໍ່ໄດ້ ແລ້ວກໍມານັ້ນ ຊື້ເບຍອີກໃຫ້ກິນພີ່ນ້ອງ. ມື້ວານນີ້ເອື້ອຍໄປວຽກ ມື້ກ່ອນກໍຝົນຕົກ ກໍບໍ່ໄດ້ຂາຍ ນ້ອງດາວພີ່ນ້ອງເອີຍ ເພິ່ນມາຫຼິ້ນ ຫາຍໄປໃສມາ ຄືບໍ່ເຫັນມາຫຼິ້ນມາຫຍັງເລີຍ ເປັນໄຂ້ບໍ? ສາວໂອນກໍຍັງອັນໄອຢູ່ນີ້ຫາ ໄຂ້ເຄີຍເຊົາແລ້ວ ຫວັດກໍເຊົາແລ້ວ ເທົ່າແຕ່ຍັງໄອພີ່ນ້ອງ ຂ້ອຍກໍໄດ້ ເປັນໝົດຄູ່ຫຼັງຄາເຮືອນໄດ໋ພີ່ນ້ອງ ບໍ່ໄດ້ເປັນເທົ່າເຮືອນຂ້ອຍໄດ໋ ຄັນໄດ້ເຂົ້າເຮືອນໃຜກໍໝົດເຮືອນ ອັນຫວັດໄອອັນນີ້ນະ ແລ້ວກໍເປັນເດືອນອີກ ບັດນີ້ເຫິງອີກ ບັດນີ້ເພື່ອຊິອັນ ເພື່ອຊິອັນນັ້ນຫັ້ນນະ ເພື່ອຊິເຊົາ ເພື່ອຊີວິດໂລກອັນນີ້ນະ ຊື້ເບຍໃຫ້ຫົກປ໋ອງພີ່ນ້ອງ ແລ້ວກະລູກຊີ້ນແດ່ ນັ່ງນີ້ແຫຼະ ຂາຍເຄື່ອງກໍຍັງບໍ່ໄດ້ຂາຍດອກພີ່ນ້ອງເອີຍ ວິດີໂອລາວມາອຸດໜູນ ມາຊື້ ພາກັນນັ່ງກິນກັນນີ້ແຫຼະ. ແມ່ນ້ອຍລາວກໍງາມໄດ໋ ເຂົ້າກ້ອງເອື້ອຍ ງາມ ມາແລ້ວ ມາແລ້ວ ໂອນ ມາແລ້ວ ບໍ່ຊົມພູແບບນັ້ນ ມາແລ້ວ ອັນນີ້ກ້ອງເຮົາມັນຢາກແດງເນາະ ໂອນ ສັງເກດ ເພິ່ນຫັກໄມ້ແຫຼມໆອອກແລ້ວ ຫັກອອກມາ ເດີ ກູຫາກະເຫັນໜ້າມຶງບໍ ເປັນໄຂ້ບໍ ເປັນໄຂ້ ບໍ່ຖືບໍ່ໄດ້ເຫັນໜ້າມຶງດົນ ກິນນີ້ນະ ແລ້ວຕອນກາງຄືນນະ ເຮົາເບິ່ງອັນນັ້ນ ອັນນີ້ເຈົ້າເອົາລົງນະ ອີເທົ່າມັນເປັນຫຍັງ ມັນຊິເປັນຫຍັງ ມັນໄປເຮັດວຽກ ສະຫຼຸບເພິ່ນກໍເບິ່ງຢູທູບຢູ່ຊັ້ນເນາະ ຜູ້ສາວ ໄປທ່ຽວຫາຜູ້ສາວ ເພິ່ນເບິ່ງຄລິບແມ່ນ້ອຍ ແລ້ວມາຖາມຂ່າວນາງທອງນຳແມ່ນ້ອຍພີ່ນ້ອງ ຕ່າງມາຫຼິ້ນນັ້ນແຫຼະ ມາລ້ຽງເບຍນ້ອງສາວພີ່ນ້ອງເອີຍ ເຫັນພາກັນຄຽດໆ ແລ້ວກໍມາລ້ຽງເບຍ ກໍມັນບໍ່ມີແຂກມີຄົນແດ່ພີ່ນ້ອງເອີຍ ງຽບເນາະ ເພິ່ນອຸດໜູນແມ່ນ້ອຍເບຍ ອຸດໜູນອົດນ້ອຍນະ ຈ້ຳກັບຊີ້ນ ອີເຕີຍມັນຊິອອກເດ້ ອີເຕີຍມັນຊິອອກແລ້ວ ມັນກໍເບິ່ງຄລິບໄດ້ນີ້ໄດ໋ ອີເຕີຍຊິອອກ ບໍ່ຢາກເຮັດບໍ່ ບໍ່ຢາກໄປເຮັດບໍ່ ເດີນຕາມ ໂອ້ຍ ເຮົາກໍຕື່ນນອນ ເຮົາລ້ຽງເຂົ້າລ້ຽງນ້ຳ ມັນຍັງເຂົ້າໂຮງຮຽນຢູ່ຊະໜ້ອຍ ມັນປີນມາເອງບໍ່ ຫຼືຈັ່ງໃດ ຕອນນັ້ນພໍ່ເຂົາມາສົ່ງ ເດ້ ກໍຕື່ນນອນ ໜ້າກ້ຽງໆເນາະໂອນ ກ້ຽງ ໜ້າກ້ຽງເດີ ໂທລະສັບນາງໂອນນີ້ບໍ່ມີສິວມີຝ້າເລີຍພີ່ນ້ອງ ງາມເລີຍຂ້ອຍກະ ແມ່ຈີດລາວຍ່າງມາຊື້ຂະໜົມໃຫ້ອັນເດັກໆ ພີ່ນ້ອງເອີຍ ມາຊື້ຂະໜົມ ລາວມາຊື້ນ້ຳໂຄກຕຸກໜຶ່ງ ຕຸກໃຫຍ່ຕຸກໜຶ່ງ ແລ້ວກໍຂະໜົມໃຫ້ລູກໃຫ້ຫຼານກິນ ກໍບໍ່ແມ່ນວ່າຊື້ປະຈຳ ຊື້ຕະຫຼອດດົນໆ ພີ່ນ້ອງເອີຍ ທິດໜຶ່ງກໍຊິມີຢູ່ສອງເທື່ອສາມເທື່ອ ເອົານີ້ ເອົາ ບາງທີກໍທິດລະເທື່ອສອງເທື່ອ ເທົ່ານັ້ນລະພີ່ນ້ອງເອີຍ ອີເທົ່າໄປເຮັດໄດ້ຈັກເດືອນແລ້ວ? ຍັງບໍ່ຮອດເດືອນ ນັ້ນ 30 ມື້ ສີ່ຫ້າມື້ນີ້ນະ ແມ່ ມື້ອື່ນກໍວັນແມ່ແລ້ວ ມື້ອື່ນສຸກສັນວັນແມ່ໄດ໋ ມື້ອື່ນໄດ໋ໂອນເອີຍ ມື້ອື່ນນີ້ ຊິໄດ້ຫຍັງໃຫ້ແມ່ມັນ ກ້ອນຄຳ ກ້ອນຄຳບໍ? ເອົາຂີ້ຫີນໄປຍ້ອມເອົາບໍ? ເອົາໝາກຂີ້ຫີນໄປທາເປັນສີທອງເອົາບໍ? ຄຳບາດນີ້ໂລໜຶ່ງໂລດ ໃຫ້ເປັນໂລພຸ້ນແຫຼະເຮົາຊື້. ຄັນວ່າເອົາຂີ້ຫີນມາທາເອົາສີທອງໃສ່ ໃຫ້ເປັນໂລພີ່ນ້ອງ. ໄດ້ຖືກລາວດ່າເດ້. ເບິ່ງ ຊິສຽບໃຫ້ນີ້ເບິ່ງ. ອັນນີ້ສຸກະເຮັດເນາະວ່າ ຫາເຮັດຄອນເທັນ ໂອ້ໂຫ ເຮັດຄອນເທັນໃຫ້ຄົນດ່າ ບໍ່ເອົານະຕິ. ບໍ່ເອົານະພີ່ນ້ອງເອີຍ ບໍ່ຢາກໃຫ້ໃຜດ່າເນາະ. ພຸ້ງໄດ້ຄົນດ່າ ພຸ້ງຊົ່ວຄາວ ພຸ້ງຊົ່ວຄາວ ກໍບໍ່ຢາກປານໃດນະ ຄັນໝູ່ດ່ານີ້ ກໍບໍ່ຄັກປານໃດ ບໍ່ຄັກປານໃດນະເນາະ. ເຮົາກໍບໍ່ໄດ້ແມ່ນຊິຢາກໃຫ້ໝູ່ມາດ່າເຮົາ. ກິນໄດ້ແມ່ ເອົາເລີຍ ມັນຈະເວົ້າ. ເອົາ ເວົ້າແລ້ວເນາະ ເວົ້າ. ອາຍນຳເມຍມັນວ່າ ເອົາໜີກ່ອນ. ຕັດສາມ. ໂອ້ ລາວລ້ຽງເລີຍພີ່ນ້ອງເດີ. ແມງວັນມານຳຫຍັງວະ? ມັນມານັ່ງຢູ່ ມັນກໍຍັງຕອມນະ ຕອມຊຸມເຮົາຊະເນາະ. ມານຳເມຍ. ເອີ ລູກຂະໜາດບໍ່ ໃຫຍ່ແລ້ວເດີ ໂອ້ ລາວຢາກສ່ຳນ້ອງລູກພຸ້ນນະ ລູກກົກນະ. ເກີບເດ້ ຫັ້ນ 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 ປາໂທ້ ສອງນະ ລູກລາວຄືວ່າສອງສາມນີ້ ປາໂທ້ ນອນຄັກອີ່ຫຼີ. ອາບນ້ຳໃຫ້ແລ້ວກໍເອົານອນພີ່ນ້ອງເອີຍ ນອນຫຼັບແລ້ວກິນເຂົ້າ ກິນເຂົ້າແລ້ວອ້ນກໍໄປອາບນ້ຳ ເອົາໂຕກໍອາບນ້ຳແລ້ວຮຽບຮ້ອຍ ແລ້ວກໍເອົາໄປນອນ ນອນຫຼັບແລ້ວຂ້ອຍກໍອອກມາຂາຍຂອງພີ່ນ້ອງ. ແມ່ກີ້ກໍມາເກັບໝາກມອນ ແລ້ວກໍມາອຸດໜູນເຄື່ອງຄ້າເຄື່ອງຂາຍ ແມ່ເຖົ້ານ້ອຍ ແລ້ວກໍເປັນເຂົ້າຕົ້ມຂະໜົມ. ເປັນຫຍັງບັດນີ້? ປ້າ ເລືອດອອກ ເປັນຫຍັງ ເຫັນບໍ່ນີ້? ອ້າຍໜ້າ ມາອຸດໜູນນະແມ່ ອ້ນວ່າພີ່ນ້ອງ. ອ້າຍໜ້າເພິ່ນມາຫາເມຍເພິ່ນເດີພີ່ນ້ອງເດີ ຢູ່ໃນພຸ້ນ. ມາຕໍ່ພີ່ນ້ອງ ກໍມີພີ່ເຟີນພີ່ນ້ອງ ເພິ່ນອຸດໜູນພີ່ນ້ອງ ແລ້ວກໍມີນ້ອງຊາຍ ຄືແບບ ບາຍບາຍ ໄປກ່ອນເດີ. ເພິ່ນຊິໄປ ເພິ່ນຊິເຂົ້າໄປຫຼິ້ນນຳນ້ອງຊາຍເພິ່ນພີ່ນ້ອງ ນ້ອງອອໂຕ້ ນ້ອງນັອດ ເປັນແພດເດ້ພີ່ນ້ອງເອີຍ ເປັນອັນຫຍັງເກາະ ສັດຕະວະແພດພີ່ນ້ອງ ແບບໝໍສັດຫັ້ນນະພີ່ນ້ອງ ສັກຢາສັດ ຮຽນຈົບມາ. ໂອ້ຍ ສຸກແລ້ວ ອັນນີ້ກໍສຸກແລ້ວ ເອົາອອກກ່ອນພີ່ນ້ອງ. ອັນນີ້ກໍຂອບໃຈພີ່ເພິ່ນ ເພິ່ນອຸດໜູນ 100 ພີ່ນ້ອງນີ້ແຫຼະ. ອອກມາກໍດີກວ່າບໍ່ອອກມາເດ້ພີ່ນ້ອງ ປີ້ງຮ້ອນໆເລີຍພີ່ນ້ອງເອີຍ. ທຳອິດກໍໂອນ ເພິ່ນມາລ້ຽງພີ່ນ້ອງເອີຍ ມາລ້ຽງ ແລ້ວຕໍ່ມາແລ້ວກໍເອື້ອຍເພິ່ນ ເອື້ອຍເຟີນເນາະພີ່ນ້ອງ ເຟີນ. ລົດເຮົາຕັນທາງເນາະ ເພິ່ນເອົາລົດອອກເນາະ. ທີແລກວ່າຊິ ອ້າຍເບິ້ນເພິ່ນເອົາໄມ້ອັນນັ້ນ ເພິ່ນເອົາໄມ້ມາສົ່ງ ເພາະວ່າເພິ່ນມາສົ່ງມື້ນັ້ນນະ ໄມ້ມັນບໍ່ຄົບເນາະເນາະ ມັນບໍ່ຄົບ ມັນບໍ່ພໍ ແລ້ວເພິ່ນເອົາໄມ້ມາສົ່ງອີກວ່າ ຄັນຊິເຂົ້າໄປ ເພິ່ນລູກຊິເຫັນ ລູກຊິໄຫ້ອອກມານຳ ຊິໄປຖ່າຍໃຫ້ພີ່ນ້ອງເບິ່ງ ກໍເລີຍບໍ່ໄດ້ເຂົ້າໄປພີ່ນ້ອງເອີຍ. ຈາມເອັນເຮົາກໍໝົດເດີພີ່ນ້ອງເດີ ເພາະວ່າໝົດແລ້ວເນາະພີ່ນ້ອງ. ມີແຈ່ວນຳ ແຈ່ວສົດ ເຜັດຫຼາຍໆພີ່ນ້ອງ ເຜັດ. ນີ້ ໄປຍ່າງຮ້ອນໆອອກເລີຍພີ່ນ້ອງ ຍ່າງຮ້ອນໆອອກໄປ. ຕົວໃດສຸກ ແລ້ວເພິ່ນກໍລ້ຽງເບຍອີກເດ້ພີ່ນ້ອງ ເພິ່ນລ້ຽງເບຍນຳເນາະພີ່ນ້ອງເນາະ ພີ່ເຟີນ. ພຸ້ນລະ ຍ່າກໍໄປກິນທາງໃນ ມັນບໍ່ມີສັນຍານຂ້າງນອກພີ່ນ້ອງເອີຍ. ໂອ້ນກໍເລີຍ ເພິ່ນອຸດໜູນນີ້ກໍເລີຍມາຍ່າງລູກຊອກລູກຊີ້ນກັບແກ້ມພີ່ນ້ອງເອີຍ. ຂອບມົກຂອບໃຈຫຼາຍໆເດີເອື້ອຍເດີ ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍກວ່າເກົ່າ ໃຫ້ຢູ່ດີມີແຮງ. ຄ່ຳມືດແລ້ວພີ່ນ້ອງເອີຍ. ສຸກກາຍສຸກໃຈເດີພີ່ເຟີນເດີ. ຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານ. ຂອບພະຄຸນຫຼາຍໆ ຂອບມົກຂອບໃຈເອື້ອຍເພິ່ນພີ່ນ້ອງ. ແລ້ວກໍໂອນນຳພີ່ນ້ອງເອີຍ. ກໍຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍກວ່າເກົ່າ ຢູ່ດີມີແຮງ ສຸກກາຍສຸກໃຈເຊັ່ນກັນ. ເອື້ອຍໂອນກໍມາອຸດໜູນນ້ອງ 50 ພັນພີ່ນ້ອງເອີຍ. ຕີເປັນເງິນໄທກໍປະມານ 80 ບາດພີ່ນ້ອງ. ມື້ອື່ນນີ້ລົງຕະຫຼາດ ມື້ອື່ນນີ້ຊື້ຫົວໃຈ ແລ້ວກໍຊື້ເອັນ ບໍ່ແມ່ນກະເຊີງວ່າເອັນດອກພີ່ນ້ອງເອີຍ ອັນນະ ຊີ້ນງົວ ແລ້ວເປັນຊີ້ນໝຸ່ນມັນເນາະພີ່ນ້ອງ ຈາມຊີ້ນໝຸ່ນຂອງອັນງົວແຫຼະພີ່ນ້ອງ. ຄັນເອັນອີ່ຫຼີມັນກໍຈະບໍ່ມີຊີ້ນເລີຍ ມັນຈະເປັນເອັນເລີຍເນາະພີ່ນ້ອງເນາະ. ອັນນີ້ຊິມີຊີ້ນຢູ່ພີ່ນ້ອງເອີຍ ລອງເບິ່ງ. ພໍໄດ້ຂາຍພີ່ນ້ອງເອີຍ ພໍໄດ້ຂາຍຢູ່ມື້ນີ້ ສຳລັບມື້ນີ້ເນາະ ຂາຍມື້ນີ້ກໍໄດ້ເງິນຢູ່ປະມານ 200 ພີ່ນ້ອງ ໝ່ອງນີ້ລະ 200 ກວ່າບາດເນາະພີ່ນ້ອງເນາະ. ກໍໄຄກວ່າບໍ່ໄດ້ຂາຍ ໄຄກວ່າບໍ່ໄດ້ເຮັດຫຍັງຫັ້ນນະພີ່ນ້ອງເອີຍ. ອອກມາຂາຍກໍບາງມື້ກໍໄດ້ຂາຍ ບາງມື້ກໍບໍ່ໄດ້ຂາຍ ກໍບໍ່ເປັນຫຍັງເນາະພີ່ນ້ອງເນາະ. ເມືອໄປເຮົາກໍໄດ້ກິນ ໃຫ້ລູກໃຫ້ເຕົ້າກິນ ໃຫ້ແມ່ຫຼານເດ້ເນາະ. ໂອເຄພີ່ນ້ອງ ຄລິບນີ້ກໍບໍ່ມີຫຍັງແຫຼະພີ່ນ້ອງເອີຍ. ຂອບມົກຂອບໃຈເນາະ ຜູ້ຫຼັກຜູ້ໃຫຍ່ ເອື້ອຍ ເພິ່ນມາອຸດໜູນເຮົາພີ່ນ້ອງເອີຍ. ຂອບພະຄຸນຫຼາຍໆ. ລາພີ່ນ້ອງ ສະບາຍດີພີ່ນ້ອງ ບາຍບາຍ.